ຈາກປາກຄົນລາວພົ້ນທະເລ ຫຼັງຈາກທີ່ເພິ່ນໄດ້ໄປໃຊ້ຊີວິດຢູ່ໃນເມືອງໃຫຍ່ ເມືອງທີ່ຈະເລີນ, ແຕ່ກໍຍັງມີຄວາມປາດຖະໜາຢາກກັບມາໃຊ້ຊີວິດທີ່ເຫຼືອຢູ່ຜືນແຜ່ນດິນລາວ, ພ້ອມຂອບໃຈລັດຖະບານທີ່ເປີດໂອກາດ ແລະ ໃຫ້ເພິ່ນໄດ້ກັບຄືນມາສູ່ບ້ານເກີດເມືອງນອນ ວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້. ເລື່ອງລາວເຫຼົ່ານີ້ເປັນເລື່ອງລາວທີ່ຟັງແລ້ວກໍຮູ້ສຶກດີອົກດີໃຈເນາະ. ພີ່ນ້ອງຊາວລາວພົ້ນທະເລ ຫຼືວ່າພີ່ນ້ອງຊາວລາວທີ່ໜີໄປຕັ້ງແຕ່ປາງສົງຄາມເນາະ, ໄປຢູ່ບ້ານເມືອງທີ່ສີວິໄລ, ໄປຢູ່ໝ່ອງທີ່ຈະເລີນຮຸ່ງເຮືອງ. ບາງຄົນກໍຢາກກັບມາຜືນແຜ່ນດິນລາວ, ບ້ານເກີດເມືອງນອນ ເຂົາເອີ້ນເນາະ, ບ້ານເກີດເມືອງນອນ. ບາງຄົນກໍຍັງບໍ່ກ້າມາ, ຢ້ານນູ້ນນີ້ນັ້ນ, ຢ້ານເພິ່ນຊິຈັບຊິຂັງ. ຄລິບວິດີໂອທີ່ພວກເຈົ້າທີ່ຈະເຫັນຕໍ່ໄປນີ້ເນາະ, ເປັນຄລິບວິດີໂອທີ່ຄົນລາວພົ້ນທະເລເນາະ ທີ່ມີໂອກາດກັບມາຜືນແຜ່ນດິນລາວເຮົາ, ບໍ່ວ່າຈະກັບມາໃນນາມນັກທຸລະກິດ, ບໍ່ວ່າຈະກັບມາໃນນາມຜູ້ທີ່ກະສຽນຊີວິດຢູ່ຕ່າງປະເທດແລ້ວ ຈະມາໃຊ້ຊີວິດບັ້ນປາຍຊີວິດຢູ່ປະເທດເຮົາ, ຢາກມາສູບເອົາກິ່ນອາກາດສົດ, ຢາກມາຢູ່ໄຮ່ຢູ່ນາ. ຫຼາຍຄົນກໍພ້ອມວ່າປະເທດເຮົາຈະເລີນໄປຫຼາຍ, ຖ້າປຽບທຽບໃສ່ຕັ້ງແຕ່ຕອນປົດປ່ອຍ, ຕັ້ງແຕ່ຕອນທີ່ເຂົາເຈົ້າໜີໄປ, ມາປຽບທຽບໃສ່ແລ້ວກໍຖືວ່າຈະເລີນຮຸ່ງເຮືອງຫຼາຍກວ່າ. ພ້ອມຊັກຊວນໃຫ້ກັບໝູ່ເພື່ອນທີ່ຢູ່ຕ່າງແດນ ໃຫ້ກັບມາຊ່ວຍກັນຄົ້ນຄິດ. ຜູ້ໃດມີເງິນມີຄຳ ມີທຶນມີຮອນ ມີຄວາມສາມາດ ກໍໃຫ້ພາກັນມາສ້າງເສດຖະກິດຢູ່ບ້ານເຮົາ, ມັນຈະດີກວ່າທີ່ພວກເຮົາຈະໄປສ້າງເສດຖະກິດສະໜັບສະໜູນຢູ່ທີ່ປະເທດອື່ນ ວ່າຊັ້ນເດ. ລາຍລະອຽດໃຫ້ທຸກຄົນໄປຟັງຈາກປາກກຸ່ມຄົນເຫຼົ່ານີ້, ເຊິ່ງເພິ່ນສະແດງຄວາມດີອົກດີໃຈ ແລະ ຂອບໃຈລັດຖະບານລາວເຮົາທີ່ເປີດກວ້າງຮັບເອົາເພິ່ນກັບຄືນມາ ວ່າຊັ້ນເດ. ໄປຊົມພ້ອມໆກັນເລີຍ. ຄາລິຟໍເນຍ ເປັນ ຂ້າພະເຈົ້າຄື ດຣ. ແຊມ ບລຽດຊູ ມາຈາກລັດຄາລິຟໍເນຍນະ, ມາຈາກລັດຄາລິຟໍເນຍ ເປັນກຳມະການສູນກາງແນວລາວສ້າງຊາດ. ສະໄໝນີ້ສະໄໝທີສອງແລ້ວ, ສະໄໝທີສອງເບິດ ພໍດີມາເບິດເຊັ່ນມື້ນີ້ແລ້ວ. ຄວາມຮູ້ສຶກຕະຫຼອດ 10 ປີຜ່ານໄປ ເປັນກຳມະການນີ້ຮູ້ສຶກດີອົກດີໃຈ. ອັນທີໜຶ່ງ ຄືເຮົາກໍມາຟັງຄວາມສະເໜີທາງນີ້ເນາະ, ແລ້ວເຮົາໄປເຮົາກໍພະຍາຍາມອະທິບາຍໃຫ້ປະຊາຊົນຟັງວ່າ ປະເທດເຮົາ ເຖິງແມ່ນວ່າເຮົາຈະໜີຈາກປະເທດນີ້ໄປແລ້ວກໍແລ້ວແຕ່, ແຕ່ວ່າເຮົາຍັງເປັນ ເຮົາເກີດຢູ່ປະເທດນີ້, ເຮົາຍັງເປັນປະຊາຊົນປະເທດນີ້, ໃຫ້ຊອກຫາວິທີທາງກັບມາພັດທະນາລູກຫຼານເຮົາໃຫ້ມີຄວາມກ້າວໜ້າຈະເລີນ. ສະເໜີທາງພຸ້ນນີ້ກໍຊັກຊວນນີ້ວ່າ ອັນນີ້ກໍປະເທດເຮົາ, ຢູ່ພຸ້ນກໍປະເທດເຮົາ. ເຮົາພະຍາຍາມຊອກຫາວິທີທາງມາພັດທະນາດ້ານເສດຖະກິດເດ, ດ້ານການສຶກສາເດ, ດ້ານຄວາມຮູ້ປະສົບການໃຫ້ປະຊາຊົນທາງນີ້, ໃຫ້ລູກຫຼານເຮົາ. ເຖິງແມ່ນວ່າຈະຢູ່ປະເທດນີ້ ຫຼື ຢູ່ປະເທດພຸ້ນ ກໍຍັງລູກຫຼານເຮົາຄືເກົ່າ. ສະນັ້ນ ເຮົາພະຍາຍາມຊອກຫາວິທີທາງມາຊຸກຍູ້ເຂົາ, ໃຫ້ຄວາມຮູ້ປະສົບການ, ສ້າງສາພັດທະນາເສດຖະກິດໃຫ້ເຂົາເຈົ້າ. ແຕ່ວ່າເວົ້າກໍບໍ່ມີໃຜເວົ້າຫຍັງດອກ, ໃຜກໍເວົ້າດີໆ, ແຕ່ວ່າກັນໄປກັນມາກໍຍັງນ້ອຍໆຢູ່, ຍັງບໍ່ເຫັນພຽງພໍນະ. ປອດໄພດີ, ປອດໄພດີທີ່ສຸດເຈົ້າ, ປອດໄພແລ້ວ, ບໍ່ມີບັນຫາຫຍັງ. ອັນທີໜຶ່ງເນາະ ກໍຢາກຊັກຊວນໃຫ້ເຂົາ ຖ້າມີເວລາ ໃຫ້ມາຢ້ຽມມາຢາມເດ້, ຍັງມີພີ່ມີນ້ອງຢູ່ນີ້ຫຼາຍ. ຂ້າພະເຈົ້າເອງໃນຖານະພົວພັນກັບປະເທດລາວມາຕັ້ງ 30 ປາຍປີແລ້ວ, ຂ້າພະເຈົ້າເປັນຜູ້ໜຶ່ງທີ່ວ່າຂຽນໜັງສືຂໍລັດຖະບານໃຫ້ຂໍໃຫ້ລາວນອກມາເປັນຢູ່ຖາວອນຢູ່ທາງນີ້ໄດ້. ແຕ່ປັດຈຸບັນນີ້ຂ້າພະເຈົ້າເປັນຄົນຢູ່ທາງນີ້ຖາວອນ, ຄົນຢູ່ຖາວອນຢູ່ລາວວ່າຊັ້ນເຖາະ. ໄປໆມາໆຄືຄົນລາວແຫຼະ, ມາຍ່າງທາງນີ້ກໍຍ່າງຄືຄົນລາວ, ໄປໃສກໍໄປຄືຄົນລາວ, ເຂົ້າມາກໍເຂົ້າຄົນລາວ, ອອກໄປກໍອອກໄປຄືຄົນລາວນີ້ແຫຼະ. ແລ້ວກໍຢາກຊັກຊວນໃຫ້ພີ່ນ້ອງມາຊອກຫາວິທີທາງມາມ່ວນມາຊື່ນແດ່, ມາຢູ່ແບບຄົນລາວຄືກັນ. ແຕ່ວ່າພາກສ່ວນທີສອງຢາກເວົ້າກໍຄື ເຖິງມັນຈະເປັນແນວນັ້ນໄປແລ້ວກໍຕາມ, ຂໍໃຫ້ທາງລັດຖະບານທາງນີ້ໃຫ້ຄວາມສະດວກ, ບໍ່ແມ່ນເຂົາມາຂໍແລ້ວບໍ່ໄດ້ຈັກເທື່ອ, ອັນນີ້ນີ້ມັນລຳບາກ. ມື້ນີ້ ແລະ ມື້ນີ້ເຮົາກໍຮູ້ສຶກເປັນກຽດ ແລະ ກະດີໃຈທີ່ສຸດທີ່ວ່າທາງລັດຖະບານເພິ່ນໄດ້ເຊື້ອເຊີນເຮົາມາໃນຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ທີ່ວ່າເຮົາມາຢູ່ປະເທດລາວນີ້ກໍຮູ້ສຶກວ່າດີຫຼາຍ, ມີຫຼາຍຢ່າງທີ່ໄດ້ ມີຫຼາຍແນວທີ່ໄດ້ເຮັດ ເພາະປະເທດເຮົາກໍປະເທດກຳລັງພັດທະນາ ມີຫຼາຍສິ່ງຫຼາຍຢ່າງທີ່ເຮັດ ແລະກະເຫັນຫຼາຍ ຄືກະຊວງການຕ່າງປະເທດ ເພິ່ນກະແຕ່ງຕັ້ງອັນກົມໜຶ່ງຂຶ້ນມາເພື່ອຊ່ວຍເຫຼືອເຊື້ອຊາດລາວ ເພິ່ນກະເອົາໃຈໃສ່ຫຼາຍ. ເຮົາກໍເຂົ້າໃຈເນາະ ຄືເຮົາຮັບຮູ້ ແລ້ວກໍຊິຍົກສົມມຸດກໍຄືປະເທດ ລັດຖະບານກໍຄືພໍ່ແມ່ ເຮົາກໍຄືອັນລູກເຕົ້າ ກໍສັນຊາດຕະຍານຂອງຄົນແນວໃດກໍຄິດເພື່ອລູກ ຢາກໃຫ້ລູກມີຊີວິດທີ່ດີ ອັນນັ້ນເຮົາກໍພູມໃຈຫຼາຍທີ່ວ່າໄດ້ມາຢູ່ປະເທດລາວ ແລ້ວກໍຢາກຮຽກຮ້ອງເຖິງອັນຄົນຢູ່ຕ່າງປະເທດເນາະ ກໍຢາກໃຫ້ມາເບິ່ງວ່າລາວນີ້ເພິ່ນຈະເລີນສ່ຳໃດ ແລະ ມີໂອກາດກັບສິ່ງທີ່ເຮົາຊິມາດຳລົງຊີວິດຢູ່ນີ້ເປັນແບບໃດ. ມີຫຼາຍຢ່າງທີ່ວ່າທາງລັດຖະບານເພິ່ນໃຫ້ຄວາມສະດວກໃຫ້ພວກເຮົາ. ຊັ້ນລອງມາເບິ່ງເນາະ ບໍ່ເຊື່ອເຮົາກໍຢ່າ ລອງ try ມາເບິ່ງກ່ອນ. ມີອັນໜຶ່ງທີ່ວ່າເຮົາຢາກໄດ້ ຖ້າວ່າທາງລັດຖະບານເພິ່ນໃຫ້ໄດ້ ຢາກໄດ້ສອງສັນຊາດ ຢາກໃຫ້ມີສັນຊາດຕ່າງປະເທດແດ່ ກັບສັນຊາດລາວແດ່. ອັນນີ້ແຫຼະຄວາມຮຽກຮ້ອງ ອັນຢາກໄດ້ຫັ້ນນະ. ແຕ່ອັນອື່ນນີ້ຖືວ່າທຸກຢ່າງໂອເຄແຫຼະເນາະ. ກໍຄືເຮົາໄປຢູ່ຕ່າງປະເທດນັ້ນແຫຼະ ຈັ່ງໃດກໍຢາກ ຄືເຮົາເຄີຍອອກໄປຕ່າງປະເທດຫັ້ນແຫຼະ ຢູ່ຈັ່ງໃດກໍຢາກ ກໍຍັງຄິດຮອດປະເທດລາວຢູ່ຄືເກົ່າ. ຍ້ອນຄິດບ້ານເຮົາກໍຄືພວກເຈົ້າກັນແຫຼະ ອອກໄປຕ່າງປະເທດ ນອນສອງສາມມື້ກໍຄິດຮອດປະເທດລາວໂລດແຫຼະ. ຈັ່ງໃດກໍຢາກ ເຮົາກໍມີຊາດເກີດຊາດດຽວເນາະ. ຄົນນີ້ມີຊາດເກີດຊາດດຽວ ຈັ່ງໃດກໍຢາກ ໄປຢູ່ໃສກໍຢາກ ກໍຕ້ອງຢາກກັບມາປະເທດລາວຄືເກົ່າ. ປ່ຽນແປງຫຼາຍ ການພັດທະນາອີ່ຫຍັງກໍຫຼາຍຂຶ້ນ ເລື່ອງຖະໜົນຫົນທາງກໍຫຼາຍ ຕຶກຮ້າງກໍສ້າງຂຶ້ນຫຼາຍ. ໂອ້ ເລື່ອງເຮັດທຸລະກິດນີ້ກໍຖືວ່າງ່າຍເດ້ ເພິ່ນກໍໃຫ້ຄວາມສະດວກຫຼາຍຢ່າງ ແລະ ຄືວ່າຫັ້ນແຫຼະ ປະເທດລາວເປັນປະເທດກຳລັງພັດທະນາ ມີທຸກຢ່າງໃຫ້ເຮັດ ມີແຕ່ວ່າເຮົາຊິເລືອກເຮັດຕົວໃດ. ຢາກຄົນມາຢູ່ປະເທດລາວນີ້ ເຊື້ອຊາດລາວໄປຢູ່ຕ່າງປະເທດກັບມາກໍຫຼາຍເນາະ ມັນກໍມີຫຼາຍເປົ້າໝາຍ ລາງຄົນກໍມາບຳນານ ລາງຄົນກໍມາເຮັດທຸລະກິດ ລາງຄົນກໍມາຊອກເຮັດວຽກອີ່ຫຍັງ. ແຕ່ໃນແງ່ຂອງທຸລະກິດ ຄືເຮົາເວົ້າໄປເມື່ອກີ້ນີ້ແຫຼະ ມັນມີຫຼາຍແນວຊິເຮັດຢູ່ລາວ ທີ່ເຮົາມານີ້ກໍມີຫຼາຍແນວໃນສະໝອງເຮົາ ຢາກເຮັດນັ້ນເຮັດນີ້ ມີຫຼາຍ ມັນມີໂອກາດຫຼາຍ ເພາະວ່າປະເທດລາວກຳລັງພັດທະນາຫັ້ນນະ. ແຕ່ວ່າຄືເວົ້າເມື່ອກີ້ແຫຼະ ຢາກເຊີນຊວນຜູ້ເພິ່ນຢູ່ຕ່າງປະເທດລອງມາເບິ່ງ ມີຫຼາຍໂອກາດ ມີຫຼາຍໂອກາດ. ບໍ່ມີບ່ອນໃດທີ່ຈະສຸກໃຈສ່ຳບ້ານເຮົາ. ຄົນທີ່ຢູ່ທາງນອກກໍຢາກກັບຄືນເຂົ້າມາໃນບ້ານເຮົາ. ຄົນທີ່ຢູ່ທາງໃນ, ຄົນທີ່ບໍ່ເຄີຍເຫັນບ້ານອື່ນເມືອງອື່ນ, ເຄີຍເຫັນຢູ່ໃນໂທລະທັດ, ກໍວ່າຢູ່ບ້ານເຂົາຄົງຈະສະໜຸກສຸກສະບາຍ, ຫາເງິນຫາຄຳໄດ້ຫຼາຍ, ຢາກເຕັ້ນ, ຢາກດີດອອກ, ກະສ່ຳປາທີ່ເຂົາເຈົ້າຊຸບໃສ່ໃນຂ້ອງ ແລ້ວກໍຢາກເຕັ້ນອອກໄປ. ອອກໄປແລ້ວ ສະຫຼຸບລວມແລ້ວກະບໍ່ມີໝ່ອງໃດເນາະ ທີ່ຈະມີຄວາມສຸກສ່ຳກັບບ້ານ ເຂົາເອີ້ນວ່າຫຍັງເກາະ ບ້ານຝັງສາຍແຮ່ ບ້ານແຜ່ສາຍບື. ເຖິງແມ່ນວ່າບ້ານເມືອງເຮົາອາດຈະບໍ່ຈະເລີນຮຸ່ງເຮືອງ, ຄ່າເງິນອາດຈະບໍ່ຫຼວງບໍ່ຫຼາຍສ່ຳບ້ານອື່ນເມືອງອື່ນ, ແຕ່ຢ່າລືມວ່ານີ້ຄືບ້ານເກີດເມືອງນອນເນາະ. ເວລາທີ່ເຮົາໄປຢູ່ເມືອງຈະເລີນ ແລ້ວເຮົາໄດ້ກັບມາ, ເຖິງແມ່ນວ່າບ້ານເຮົາພັດທະນາບໍ່ສູ້ບ້ານອື່ນ, ແຕ່ວ່າເວລາທີ່ມັນມາຢູ່ແລ້ວມັນມີຄວາມສຸກ. ສະນັ້ນພວກເຈົ້າຈະເລືອກເອົາຄວາມສຸກ ຫຼື ຈະເລືອກເອົາຄວາມຮັ່ງຄວາມມີ ກໍຂຶ້ນກັບໂຕແຕ່ລະຄົນເລືອກກໍແລ້ວກັນ. ອັນນີ້ຄືຄລິບວິດີໂອຕົວຢ່າງທີ່ເພິ່ນກໍເປັນດັອກເຕີຢູ່ທາງຕ່າງປະເທດ, ເພິ່ນກໍຍັງຢາກກັບມາຢູ່ບ້ານເຮົາ ທັງໆທີ່ເພິ່ນມີວິຊາຄວາມຮູ້, ໄປຢູ່ບ້ານອື່ນເມືອງອື່ນນີ້ເງິນເດືອນບໍ່ທຳມະດາ. ມາຖົມທຽບໃສ່ບ້ານເຮົານີ້ ເງິນເດືອນເດືອນໜຶ່ງຂອງເພິ່ນນີ້ສ່ຳກັບບ້ານເຮົາ 2-3 ປີ. ແຕ່ເປັນຫຍັງເພິ່ນຈຶ່ງຢາກກັບມາບ້ານເຮົາ, ຢາກມາພັດທະນາ, ຢາກມາສິດສອນໃຫ້ເອື້ອຍອ້າຍນ້ອງຢູ່ທາງຝັ່ງລາວ? ອັນນີ້ກໍຄືໃຫ້ພວກເຈົ້າເປັນຜູ້ຕັດສິນເອົາ. ລັດຖະບານເພິ່ນກໍເປີດກວ້າງ, ເພິ່ນອະນຸຍາດໃຫ້ເຂົ້າມາ. ບໍ່ມີວ່າຫຼາຍຄົນ ໂອ້ຍ ຂ້ອຍໂຕນໜີໄປສະໄໝນັ້ນ ຂ້ອຍກັບມາຢ້ານເພິ່ນຈັບເພິ່ນກຸມ. ບໍ່ຈັບບໍ່ກຸມເນາະ. ມີແຕ່ວ່າທາງຄົນລາວພົ້ນທະເລທີ່ເພິ່ນມາແລ້ວ ເພິ່ນຍັງຢາກຂໍໃຫ້ລັດຖະບານລາວແກ້ໄຂກົດໝາຍໃຫ້ມັນໄດ້ສອງສັນຊາດ. ເພິ່ນຢາກໄປຢາກມາແບບສະດວກສະບາຍ, ຢາກມາຊ່ວຍເຫຼືອປະເທດຊາດບ້ານເມືອງ. ອັນນີ້ແຫຼະ ຈິດສຳນຶກຂອງຄົນປະເທດໃດກໍຕ້ອງຮັກປະເທດນັ້ນ. ເຖິງແມ່ນວ່າຈະໄດ້ສັນຊາດເປັນປະເທດອື່ນ, ແຕ່ກໍຍັງຄິດຮອດບ້ານເກີດເມືອງນອນ. ກໍຂໍໃຫ້ພີ່ນ້ອງຊາວລາວພົ້ນທະເລຢູ່ພຸ້ນເນາະ, ຢາກກັບກໍກັບມາເລີຍ. ຂ້າພະເຈົ້າກໍມີພີ່ນ້ອງຢູ່ທາງພຸ້ນ ຢູ່ທາງເມກາຄືກັນເດ້, ເພິ່ນກໍກັບມາຢາມລາວສອງສາມຄັ້ງແລ້ວລະ ທ່ານຜູ້ຊົມ. ອັນນີ້ຄືຄວາມຮັກແໜ້ນສາມັກຄີ ຄົນລາວໄປຕົກຢູ່ໃສກໍຄືຄົນລາວວັນຍັງຄ່ຳ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເນາະ. ໃນຖານະທີ່ເຮົາເປັນຄົນລາວຢູ່ທາງຝັ່ງໃນ ກໍຂໍຕ້ອນຮັບພີ່ນ້ອງຊາວລາວພົ້ນທະເລ, ຢາກກັບເມືອເມື່ອໃດກໍກັບໄດ້. ນີ້ຄືບ້ານເກີດເມືອງນອນຂອງຊຸມເຈົ້າເຊັ່ນດຽວກັນ. ສະບາຍດີ.